ເຄ ວີລັອກເກີ ເກີ ເກີ. ສະບາຍດີທຸກຄົນເນາະ ຕອນນີ້ເຮົາຊິກັບບ້ານ ກັບໄປອັດຕະປືເນາະ ຫາກັນແລ້ວປີໃໝ່ ເຮົາລົງໄປອັດຕະປືລ່າສຸດກະກຸດຈີນເນາະ ງານບຸນກຸດຈີນ ແຕ່ວ່າລົງໄປຊຸດນີ້ແມ່ນເຮົາຊິລົງໄປງານພຣີເວັດດິ້ງເນາະ ເອື້ອຍເຮົາເອົາຜົວເນາະ ສຸດທ້າຍກໍໄດ້ຜົວນຳໝູ່ແລ້ວເນາະ. ດຽວເຮົາເດີນທາງລົງໄປ ເຮົາຊິໄດ້ຂີ່ລົດໂດຍສານເນາະ ຂີ່ລົດໂດຍສານໜ້າຈະປະມານຈັກຊົ່ວໂມງວະນີ້ 10 ປາຍຊົ່ວໂມງ ເພາະວ່າອັດຕະປືມັນບໍ່ມີສະໜາມບິນ ແຕ່ວ່າມີສະໜາມບິນ ແຕ່ວ່າບໍ່ມີຍົນລົງເນາະ ມັນຄົນໄປໜ້ອຍ ເຂົາກໍຢາກ ກໍເລີຍບໍ່ເປີດ ແຕ່ວ່າກໍຢາກໃຫ້ເປີດຢູ່ເນາະ ຂີ້ຄ້ານຂີ່ລົດມັນໂດນ ແຕ່ວ່າລົດມັນກໍຊິສະບາຍຢູ່ເນາະ ເພາະວ່າມັນເປັນລົດຕຽງນອນ. ດຽວເຮົາຊິພາທຸກຄົນໄປເບິ່ງວ່າລົດຕຽງນອນມັນເປັນແບບໃດ. ຂຶ້ນລົດແລ້ວເນາະ ກິນເຂົ້າ ໄປຫຍັງ ນີ້ຍັງອີກໄມ້ໜຶ່ງ ແຟນເຮົາເປັນຄົນຂີ້ຖີ່ເນາະ ກິນຫຼາຍກໍຮ້າຍ. ໃຫ້ໄປກິນໄປທ່ຽວ ກັບຕອນຫຼັງເຂົາເປີດ ບໍ່ມີ ບໍ່ມີ ຄືວ່າຍ່າງໄປພຸ້ນ ເອົາ ພັກໃດ ວ່າກັບ ນີ້ເຂົ້າອີ່ມແລ້ວ ລົດກຳລັງຊິອອກເນາະ 8 ໂມງ ເຈີກັນເນາະ ຢູ່ພຸ້ນແຫຼະ ຄິວລົດ ຕັດພາບໄປເລີຍເນາະ ເພາະວ່າໜ້າຈະນອນຍາວເນາະ ເພາະວ່ານອນບໍ່ອີ່ມມື້ນີ້. ນີ້ເນາະທຸກຄົນເນາະ ທຸກປີເຮົາຕ້ອງໄດ້ລ້າງແນວນີ້ເນາະ. ແມ່ນ ປີໃໝ່ກໍລ້າງ. ນີ້ຄືຊິກເນເຈີຂອງການກັບເຮືອນຂອງເຮົາແຕ່ລະເທື່ອ ຖ້າມີງານກໍຕ້ອງໄດ້ລ້າງແບບນີ້. ໄປຫວຽດແລ້ວແນວນີ້ແນ່ນອນເລີຍ. ໄປຫວຽດຕ້ອງແນວນີ້ເດ້. ບໍ່ເຫັນເຮົາຊະ. ມື້ອື່ນເນາະ ມື້ເຊົ້ານີ້ເຮົາຂີ່ລົດມາເນາະ ມາຮອດປຶບ ມາ ແຕ່ປົກກະຕິເຮົາຊິຄິດວ່າຮອດປະມານ 10 ໂມງ ຫຼື 11 ໂມງເຊົ້າ ແຕ່ບັງເອີນວ່າລົດເນາະ ລົດເມຢາງແຕກສອງເທື່ອເນາະທຸກຄົນເນາະ ນີ້ ຢາງແຕກຢູ່ນີ້ເນາະ ເບິ່ງເຮົາກໍຕ້ອງໄດ້ເສຍເວລາຢູ່ປະມານ 4 ຊົ່ວໂມງ 4-5 ຊົ່ວໂມງ ເຮົາຮອດບ້ານນີ້ປະມານ 3 ໂມງແລງ ຕອນນັ້ນກໍວຽກກໍວຸ່ນແລ້ວເນາະ ຢູ່ເຮືອນກໍເຮັດພິທີແບບຕ້ອນຮັບອີ່ຫຍັງນະ ຕ້ອນຮັບກິນເຂົ້າກິນຫຍັງນຳກັນ ແລ້ວກໍມື້ອື່ນ ມື້ນີ້ແຫຼະ ແຈ້ງມາກໍມື້ນີ້ກໍຊິເປັນງານດອງເນາະ ດຽວເຮົາຊິຖ່າຍພາທຸກຄົນເບິ່ງຕໍ່ເນາະ ພິທີເຂົາເຮັດງານດອງເນາະ ແຕ່ຕອນນີ້ເຮົາຕ້ອງລ້າງຖ້ວຍກ່ອນ ແລ້ວກໍໄປນອນ ໜ້າຈະໄດ້ນອນປະມານ 2-3 ຊົ່ວໂມງແຫຼະ ບໍ່ໄດ້ນອນຫຼາຍເນາະ ເພາະວ່າຕ້ອງໄດ້ຕື່ນເຊົ້າມື້ນີ້. ດຽວມາຕິດຕາມຊີຣີນີ້ ແມ່ນຕິດຕາມງານພຣີເວັດດິ້ງສະໄຕຫວຽດນາມເນາະ ໂອເຄ. ໂອເຄເນາະ ຕອນນີ້ແຈ້ງແລ້ວເນາະ ຕອນນີ້ກໍເປັນມື້ທີ່ຊິເຮັດພິທີຕອນເຊົ້າເນາະ ສະໄຕງານເວັດດິ້ງສະໄຕຫວຽດນາມເນາະ. ນີ້ຕອນນີ້ເຈົ້າສາວເຮົາ ປາດ ງາມແທ້ ດົນໆແຕ່ງເທື່ອໜຶ່ງເນາະ. ອ້າວ ບໍ່ແມ່ນ ເອົາເທື່ອດຽວ ເອີ ເທື່ອດຽວເນາະ ເອີ ໂອ້ ເສຍດາຍທ້ອງເລີຍເດີ. ຮະ? ມັນບວມໆໜ້ອຍໜຶ່ງ. ໂອ້ ບໍ່ນະ ນີ້ກ້ອງຂ້ອຍລ້ຽວຢູ່ ເລນວາຍ. ດຽວເຮົາມາເບິ່ງເນາະ ງານແຕ່ງສະໄຕຫວຽດນາມ. ອັນນີ້ກໍຊ່າງປະຈຳໂຕເພິ່ນເນາະ ຈ້າງມາ. ເຮັດຫຍັງນີ້? ໂອ້ ຈັບໄວ້ອັນນີ້ເນາະ. ມຸມຂ້າງນີ້ມັນຢາກອັນນັ້ນເນາະ ບໍ່ແນ່ເຖາະ. ໂອ້ ບໍ່ໄດ້ ບໍ່ໄດ້. ເອີ ບໍ່ໄດ້. ເອີ ປາດ ໂອ້ຍ ມື້ແລງງານດອງ ມື້ແລງເນາະ ຈັດຟັງພຸ້ນ ມີເວທີ ເຄື່ອງສອກເຄື່ອງສຽງເນາະ ຄົບຊຸດ. ຂ້ອຍ ຊິບໍ່ໄດ້ຮ້ອງເພງຈົບທີ່ເຮົາບໍລິສຸດບໍ່? ອັນນີ້ເນາະ ເຈົ້າບ່າວບໍ່ແມ່ນເນາະ ເຈົ້າບ່າວຕິ ເຈົ້າບ່າວ. ອັນນີ້ອ້າຍເນາະ. ໂອ້ ຮູ້ສຶກຈັ່ງໃດ ນ້ອງສາວໄດ້ຜົວນຳເຂົາແລ້ວ? ດີໃຈ ດີໃຈ ດີໃຈ. ໂອ້ ເພາະວ່າໄດ້ງາມອີກເທື່ອໜຶ່ງ. ໄດ້ງາມອີກເທື່ອໜຶ່ງ. ດົນໆໄດ້ແຕ່ງ ອີກເທື່ອໜຶ່ງ. ຜູ້ໃດ ຂ້ອຍເບິ່ງກ້ອງວົງຈອນ ຜູ້ໃດມື້ປີໃໝ່ຈະພາມາ? ໂອ້ຍ ກະນ້ອງນີ້ແຫຼະ ເນາະ ອ້າຍເຮົາເນາະ ໂສດເນາະ. ເມນູຕອນເຊົ້າ ຊາລາເປົາເນາະ ແລ້ວກະຂະໜົມ. ໃຊ້ເຂົ້າປຽກບໍ່ມີເນາະ. ອັນນີ້ກະອ້າຍເນາະ ດົນໆເດ້ຊິໄດ້ເຈີເພິ່ນເທື່ອໜຶ່ງເນາະ. ເອົາໃຫ້ເພິ່ນກິນຢາກ່ອນເນາະ ເພິ່ນ ເອົາ ສະບາຍດີກ້ອງດີ ເຈົ້າ ເຫັນເຈົ້າ. ຈ້າ ສະບາຍດີ. ຮູ້ສຶກຈັ່ງໃດ ນ້ອງສາວໄດ້ເມຍ? ລືມ ນ້ອງສາວໄດ້ຜົວ. ນ້ອງສາວໄດ້ເມຍ. ວ່າໄດ້ງົງນຳ. ຮູ້ສຶກຈັ່ງໃດ? ຮູ້ສຶກຢາກດີໃຈໜ້ອຍໜຶ່ງ. ເອົາ ຄືດີໃຈໜ້ອຍໜຶ່ງ? ຜິດກຳໄປແລ້ວເດ້. ເອົາ ຜິດກຳໄປແລ້ວ. ໂອ້ ໜ້ອຍໜຶ່ງກໍແມ່ນຢ້ານເສຍເງິນ ກໍເລີຍວ່າໜ້ອຍໜຶ່ງ. ໂອ້ ຈັກປີແລ້ວເຈົ້າບໍ່ໄດ້ມາລາວ? ເທົ່າໃດແທ້ໆ ກໍ 7 ປີແຫຼະ. 7 ປີ. ໂອ້ ເຈົ້າໄປ ເປັນຈັ່ງໃດຄືວ່າ 7 ປີຈັ່ງມາລາວ? ແຕ່ກ່ອນຢູ່ລາວເດ້ເນາະ? ຢູ່ລາວແຕ່ກ່ອນ. ແລ້ວຈັ່ງໃດບັດນີ້ ເອົາເມຍ ໄປເອົາເມຍຢູ່ຫວຽດ? ເອົາເມຍກໍເລີຍຕິດລູກ. ຕິດລູກ. ໂອ້ ທຳອິດວ່າຊິມາປັກຫຼັກຢູ່ນີ້ເນາະ ແຕ່ຖືກເມຍຈັບໄວ້ເນາະ. ຕອນນີ້ເຮົາກໍຢູ່ເທິງເຮືອນເນາະ ໜ້າບ້ານ ຢູ່ເທິງຊັ້ນສອງ. ມຸມນີ້ກໍສະໄໝເຮົາຮຽນ ຕອນສະໄໝຍັງໄວລຸ້ນ ຍັງຢູ່ບ້ານ ກໍຊິມັກນັ່ງຫຼິ້ນຢູ່ນີ້ເນາະ ເບິ່ງລົດຜ່ານໄປຜ່ານມາ. ເຮືອນເຮົາກໍຢູ່ໜ້າສວນ ຄືທຸກຄົນຮູ້. ງານດອງກໍຈັດຢູ່ຝັ່ງພຸ້ນທຸກຄົນ ເຫັນບໍ່? ທາງໃນກໍຊິເປັນຫ້ອງພະ ກໍຊິເວົ້າ ບ່ອນໄຫວ້ອີ່ຫຍັງ. ດຽວຈັກໜ້ອຍຕອນເຊົ້າເພິ່ນຊິຂຶ້ນມານີ້ເນາະ ເຮັດພິທີຢູ່ນີ້ ດຽວຊິຖ່າຍໃຫ້ທຸກຄົນເບິ່ງ. ນີ້ກໍຊິມີບ່ອນໄຫວ້ ປະມານນີ້ເນາະທຸກຄົນເນາະ. ຕອນນີ້ກໍທາງເຈົ້າບ່າວເພິ່ນກໍຍໍພາຂວັນມາແລ້ວເນາະ ດຽວເຮົາຊິໃຫ້ທຸກຄົນເບິ່ງເນາະ. ໂອ້ ດຽວເຮົາຊິຖ່າຍໃຫ້ທຸກຄົນເບິ່ງເນາະ ຕາມດອງສະໄຕຫວຽດ ເຈົ້າບ່າວຕ້ອງເອົາເຄື່ອງມາຂໍເຈົ້າສາວເນາະ. ຢູ່ປະເພນີຫວຽດແມ່ນເຈົ້າສາວຫວຽດ ເອະ ແມ່ນເຈົ້າສາວຕ້ອງໄປຢູ່ເຮືອນເຈົ້າບ່າວເນາະ. ນີ້ເຈົ້າບ່າວເຮົາ ຢ່າງຫຼໍ່ເລີຍວະ. ນີ້ ມາແລ້ວເນາະ. ໜອງມັນ ໜອງ ນີ້ຊິມີພວກອັນນີ້ເນາະ ເຄື່ອງຂອງມາຂໍ. ປາດ ເອົ້າ ໝໍນີ້ເປັນຫຍັງ? ໂອ້ ອັນນີ້ຫຼານເຮົາເອງເນາະ. ໂອ້ ສຸດຫຼໍ່ ຫຼໍ່ກວ່າ ໄປ ໂອ້ ບັກຕາກ ນີ້ເນາະ. ໂອ້ ມາ ຮະ ໂອ້ຍ ໝໍບໍ່ເຫັນໜ້າຫວາ? ເອົາເດີ ໂອ້ ເປັນຈັ່ງໃດ? ໜັກຫຼາຍ ໜັກຫຼາຍ ໜັກບໍ່? ໜັກຫຼາຍ ໜັກຫຼາຍ ໜັກ ອົດເອົາ. ນີ້ຕອນນີ້ເນາະ ຖ້າເຂົ້າໄປເນາະ ກະຢືນຟີລແບບ ເຮົາຊິເບິ່ງຍາວໄປນຳກັນເລີຍເນາະ. ຜູ້ສາວນີ້ແດດກະອົດເອົາເດີ ຢືນປະມານອີກປະມານ 20 ນາທີນີ້ແຫຼະ. ກະລົດກະສຽວເນາະ. ເຂົ້າມາແລ້ວເນາະ. ກະສຽວໆແດ່ເນາະ ເພາະວ່າເຮືອນຢູ່ໜ້າທາງເນາະ. ທາງໃນກໍຊິປະມານນີ້ເນາະ. ອັນນີ້ໝູ່ເຈົ້າສາວ ຕອນນີ້ເຂົາກຳລັງຖ່າຍຮູບກ່ອນເນາະ. ນີ້ ໂອເຄ. ໜັກບໍ່? ບໍ່ໄຫວ ບໍ່ໄຫວ ບໍ່ໄຫວ. ໜັກວ່າ ນີ້ເນາະ ຜູ້ບ່າວຫວຽດເນາະທຸກຄົນເນາະ. ໂສດບໍ່? ໂສດ ໂສດ. ໂສດແທ້ບໍ່? ໂສດແທ້. ຢ່າຕົວະເດີ ຊ່ອງຂ້ອຍຜູ້ສາວຫຼາຍເດ້. ຈັດໄປ ຈັດໄປ. ນີ້ເນາະ ຫຼານເຮົາກໍໂສດບໍ່ເວີຍ? ໂສດ ໂສດ ໂສດບໍ່? ໂສດ. ຢ່າຕົວະເດ້ ຊ່ອງຂ້ອຍຜູ້ສາວຫຼາຍເດ້. ໂສດ ໂສດ ໂສດເດີ ໂສດເດີ ໂສດກໍໂສດ. ນີ້ເນາະ ໃນລະຫວ່າງເຂົາຖ່າຍຮູບກະ ໂສດບໍ່? ໂສດບໍ່? ອັນນີ້ໂສດບໍ່? ອັນນີ້ໂສດບໍ່? ໂອ້ ມີແຕ່ຄົນໂສດເນາະ ມີແຕ່ສາວໂສດ. ຊ່ອງຂ້ອຍຜູ້ບ່າວຫຼາຍເດ້. ມີເຟສບໍ່? ຝາກເຟສ. ເອົາ ໂອ້ ຝາກບໍ່ໄດ້ອີກ. ດຽວຈັກໜ່ອຍເນາະ ດຽວຈັກໜ່ອຍເຮົາຊິ ອັນນັ້ນ ຂໍເຟສແຕ່ລະຄົນເນາະ ທຸກຄົນກຽມເລີຍເນາະ. ແຕ່ຕອນນີ້ແດດແຮງ ໂຄດແດດເລີຍ. ກ້ອຍ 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 ດັກ ດັກ ກ້ອຍ ກ້ອຍ ເດົາ ເອົາລົງ ເອົາລົງ ເອົາລົງ. ໂອເຄ ໂຕນີ້ຢາກໃຫຍ່ເນາະ. ອ້າວ ຄົບໜ້າຄົບຕາແລ້ວເນາະ ເຮົາຊິມາອັນນັ້ນໄດ້ບັດນີ້. ຜູ້ນີ້ໂສດບໍ່? ໂສດ. ເຟສບຸກຊື່ຫຍັງເກາະ? ນິວຕີ້ SFB. ຜູ້ນີ້ເດ້? ໂສດ. ໂອເຄ ເຟສຫຍັງເກາະ? ເຟສບຸກ ດາລີວັນ ດາລີວັນ ຈຳປາສັກ. ເຈົ້າກໍຂຶ້ນໃຫ້ ຕົວະ ຄົນລາວບໍ່? ເປັນຄົນລາວບໍ່? ຄົນຝຣັ່ງ ຄົນຝຣັ່ງ. ເບິ່ງເນາະ ນີ້ເດ້ ສະບາຍດີ. ໂສດບໍ່? ໂສດ ໂສດ ໂສດ. ເຟສບຸກຊື່ຫຍັງເກາະ? ເຈນ ລັກກີ້ເຈນ ພາສາອັງກິດເບິດເດີ. ເອົາຄົນວຽງຈັນ ເມື່ອກີ້ນີ້ເພິ່ນເຮັດໂປໂປ້ຢູ່. ຊື່ຫຍັງເກາະ? ຊື່ໜ້ອຍ. ໜ້ອຍ. ໂສດບໍ່? ໂສດ. ຕົວະ ແຟນຜູ້ໃດ? ໂອ້ ແຟນພຸ້ນຢູ່ວຽງ. ໂອ້ ຢູ່ວຽງ ຢູ່ວຽງ. ເລີກແລ້ວມື້ຄືນນີ້. ອ້າວ ເລີກແລ້ວ ເລີກເພື່ອມາສຳພາດ. ໂອ້ ເຟສບຸກຫຍັງເກາະ? ບໍ່ຫຼິ້ນເຟສ. ບໍ່ຫຼິ້ນເຟສ ຫຼິ້ນຫຍັງເກາະ? ມີແຕ່ເບີ ມີແຕ່ເບີ. ແກະຊິມອອກເລີຍແມ? ໃສ່ຊື່ຕໍ່ຕິເບີ. ບໍ່ຫຼິ້ນ. ເອົາເຟສອັນນັ້ນ ໜ້ອຍ ສິດທິປັນຍາ. ໜ້ອຍ ສິດທິປັນຍາເນາະ. ຫາຍັງໜ້ອຍ ຫາຍັງໜ້ອຍ. ນີ້ຄູ່ແຝດນີ້ ຊື່ຫຍັງເກາະ? ຜູ້ໃດອັນນັ້ນ? ຊື່ຄານຕາວັນ. ຄານຕາວັນ. ໂສດບໍ່? ໂສດ. ເອົາເຟສເນາະ. ໂສດ ໂສດ. ເຟສບໍ່? ຫ້ວຍ ຫຼິ້ນຢູ່ບໍ່ເຟສນີ້? ຄານຕາວັນ. ແມ່ນ ຊື່ໃນເລີຍ. ມາ ມາພີ່ ພີ່. ໂສດຈ້າ. ໂສດ. ເຟສຊື່ຫຍັງເກາະ? ຈອຍ ຄານສະຫວັນ. ຈອຍ. ແມ່ນ ເປັນເພື່ອນກັນຢູ່ເນາະ. ຜູ້ນີ້ຄັນວ່າໂສດນີ້ຂ້ອຍຄອບສ່ຽວເຂົາໂລດ. ເອົ້າ ຂ້ອຍຢ້ານໝານກ້ອງຢູ່ໂລດຫັ້ນ. ຜູ້ນີ້ມີແຟນແລ້ວເນາະ ຜູ້ນີ້ມີແຟນແລ້ວ ແຕ່ວ່າກໍຊິແຈກເຟສເນາະ. ມອນຢ່າຮ້າຍເຂົາເດີ ມອນເດີ. ມັນເປັນການສະແດງ ມັນເປັນການສະແດງ. ນຸ່ຍກາລະ ຊື່ນຸ່ຍເນາະ. ນຸ່ຍ. ໂສດບໍ່? ບໍ່ໂສດ. ເວົ້າໂສດກໍໄດ້ໃນຄລິບນີ້. ເຟສບຸກ ເຟສບຸກ ນຸ່ຍພາພອນ ສີສະແຫວງສຸກ ພາສາອັງກິດ. ໂສດບໍ່? ວ່າຊັ້ນນີ້. ໂສດບໍ່? ກຳລັງຊິ ກຳລັງຊິສະຫຼະໂສດ. ເນາະ. ຂໍເຊີນເຈົ້າບ່າວມອບດອກໄມ້ໃຫ້ເຈົ້າສາວນະ. ຕ້ອງແປນຳເນາະ ເພາະວ່າເຂົາເວົ້າແຕ່ພາສາຫວຽດ. ເອົາ ຂໍເຊີນ ຂໍເຊີນເຈົ້າສາວຈັບດອກໄມ້ ແລ້ວກະກົ້ມຫົວ. ໂອ້ ຕົບມືຊົມເຊີຍ ເຫັນບໍ່? ເອົາ ຕ້ອງໄດ້ແປນຳເນາະ. Xin kính chào mừng mời đại diện họ nhà gái, đại diện họ nhà trai, cô dâu và chú rể đến với bàn thờ để bàn thờ gia tiên để làm lễ. ເພິ່ນວ່າ ໂຄສົກເພິ່ນແປ ຊິແປໂຄສົກ ໂຄສົກວ່າ ຂໍໃຫ້ເຈົ້າບ່າວກຽມເຮັດພິທີເຄົາລົບນັບຖື ແມ່ນບໍ່ວະ? ແປມົ້ວແລ້ວ. ເອົາ ເຈັບ. ຂຶ້ນເທິງບໍ່? ໂອ້ ຕອນນີ້ກຳລັງຊິຂຶ້ນເທິງ ຂຶ້ນເທິງເຮືອນເນາະ ເພື່ອເຮັດບຸນຢູ່ເທິງ ຄືເຮົາຖ່າຍໃຫ້ທຸກຄົນເບິ່ງເນາະ ພິທີໄຫວ້ ແຫວະ ແຫວະ ເຂົາເອີ້ນວ່າຫຍັງເກາະ? ໄຫວ້ບັນພະບຸລຸດບໍ່? ເອີ ໄຫວ້ບັນພະບຸລຸດເນາະ. ເອົ້າ mở cửa ra làm chi? Mở e lên. Đóng cửa lại. Đóng cửa lại. Đóng cửa lại. ນີ້ເນາະ ຊິມີພໍ່ກັບແມ່ ທາງຝ່າຍຍິງ ແລະ ຝ່າຍຊາຍເນາະ. ນີ້ ຕອນນີ້ກະຊິແຣັບເປີແລ້ວບັດນີ້ ບໍ່ແມ່ນເນາະ. ສຸພັນນາ. ດຽວຈັກໜ່ອຍເຂົາຊິເອົາອັນນັ້ນຂຶ້ນມາກ່ອນເນາະ. ອັນນີ້ແມ່ນເນື້ອແຣັບເນາະ ເພິ່ນກຳລັງຊິແຣັບ ຈັກໜ່ອຍເພິ່ນກະຊິແຣັບສົດໃຫ້ຟັງເນາະ. ເພິ່ນກະຊິແຣັບກ່ຽວກັບອັນນັ້ນ ງານດອງເດ້ ແຣັບ ແຣັບແບບ ໂຢ ມື້ນີ້ມື້ສັນວັນດີເດ້. ເອົານີ້ຂຶ້ນມາແລ້ວເນາະ. ຕອນນີ້ເພິ່ນກຳລັງຊິແຣັບເນາະ ແມ່ນເນາະ ເພິ່ນເຮັດພິທີເນາະ. ຢອກເນາະ ສ້າງສັນບັນຍາກາດ ນີ້ ນົບ ຢ່າກົດດັນແມ່ ຢ່າຍິ້ມແມ່. ພໍແລ້ວນີ້ ຊາຍເພິ່ນແຫຼະເນາະ ແບບນີ້ ພິທີອີ່ຫຍັງ ໄຫວ້ອີ່ຫຍັງ ຄືງານປີໃໝ່ກຸດຈີນຫຍັງ ທຸກຄົນກະເຫັນເນາະ. ອັນນີ້ແມ່ນເຮັດພິທີໄຫວ້ບັນພະບຸລຸດ. ວັນນີ້ລູກສາວຂອງຂ້າກຳລັງຈະໄດ້ຜົວ. ຂ້ານ້ອຍຂໍໃຫ້ລູກສາວ ແລະ ລູກເຂີຍຂອງຂ້າພະເຈົ້າ ມີຄວາມສຸກ ຄວາມສຳເລັດໃນໜ້າທີ່ວຽກງານ. ຂໍເຊີນເຈົ້າບ່າວ ແລະ ເຈົ້າສາວ ນົບບັນພະບຸລຸດ ແລະ ໄຕ້ທູບ. ມັນຕ້ອງມີສັບລາວເດ້ ເພາະວ່າເຂົາເວົ້າຫວຽດ. ຮູ້ປະນີ້ ເຈົ້າສາວບໍ່ເຖິງເນາະ ໃຫ້ເຈົ້າບ່າວໄຕ້ໃຫ້ກະໄດ້. Sau phần lễ gia tiên, kính mời họ nhà trai và họ nhà gái tiến xuống ban tổ chức lễ để làm lễ trao quà. Rồi, cảm ơn, nhà mình đi xuống trước ạ, dâu rể đi xuống sau. ເອົາ ແລ້ວແລ້ວເນາະ. Nhà mình xuống. ເອົາ Ba người đi xuống trước để quay phim đi sau cũng được. ເອົາ ລົງ ລົງ ເພິ່ນວ່າ ໄລ່ລົງແລ້ວ ເພິ່ນວ່າບໍ່ໃຫ້ລົງ ບໍ່ໃຫ້ຖ່າຍ ສາກພິເສດ. ຢອກເນາະ ເຮົາຢູ່ຖ່າຍກະໄດ້ ແຕ່ວ່າເຮົາເລືອກທີ່ຈະລົງເນາະ. ຄັນໄດ້ກໍຢາກແຕ່ງໜ້ອຍໜຶ່ງເນາະ. ຮ້ອນບໍ່? ມີແອຍັງຮ້ອນເນາະ. ດີໃຈບໍ່? ນ້ອງສາວໄດ້ເມຍເດ້ ເອີ ນ້ອງສາວໄດ້ຜົວເດ້. ດີໃຈຫຼາຍ ດີໃຈຫຼາຍ. ເອົ້າ ບາດນີ້ເຮົາແລ້ວແລ້ວເດ້ບາດນີ້. ຕອນນີ້ກະທາງຝ່າຍເຈົ້າບ່າວກັບເຈົ້າສາວເພິ່ນກະຊິໄດ້ແຣັບເດ້ ແຣັບແບັດເທິນ. ເອົາ ເຮົາຢືນເຮັດຫຍັງນີ້ ຄືຢືນລຽງກັນ? ເອົາໃສ່ເພງບໍ່ເມື່ອກີ້ນີ້? ອັນນະຮະ ຂີ້ຄ້ານໄປເລືອກແຜ່ນສຽງເດ້ ແບບຮ້ອງໃສ່ເອງເລີຍ ເຫັນນະ. ຍັງ ໂອ້ ເສື້ອລາຍແຕ່ບໍ່ລາຍໃຈເນາະ. ນີ້ ບັກປີເຕີໄປໃສ? ໝໍນີ້ບໍ່? ມື້ໜຶ່ງສູບຈັກເມັດ? ມື້ໜຶ່ງສູບຈັກເມັດ? ບໍ່ໄດ້ສູບເດີ. ອ້າວ ບໍ່ແມ່ນບໍ່? ຄືວ່າໂວກແທ້ຊ່ວງນີ້. ອັນນະ ໂສດບໍ່? ໂສດ ສອງເທື່ອແລ້ວ ເວົ້າສອງ ເຟສບຸກຊື່ຫຍັງເກາະ? ຮະ? ເຟສບຸກຊື່ຫຍັງ? ບຸນຕຽນ. ບຸນຕຽນ ຄົນລາວບໍ່? ລາວ ລາວແຕ່ງ ລາວແຕ່ງ ລາວແຕ່ງ. ຕາຍແລ້ວ ຕາຍແລ້ວ. ອ້າວ ຕອນນີ້ກະທາງຝ່າຍຍິງ ແລະ ຝ່າຍຊາຍເພິ່ນເຮັດພິທີຊິມອບສິນສອດເນາະ. ອັນນີ້ເຮົາໃສ່ຊອງກັບນິ້ວເນາະ. ໃສ່ເງິນເທົ່າໃດບໍ່ບອກ. ຕິດເນາະ ນິ້ວເນາະ. ເອົາຕິດຊອງເດ້ ສະໄໝກ່ອນ. ອັນນີ້ແມ່ນອ້າຍກົກເນາະ ອ້າຍກົກ. ອັນນີ້ອ້າຍຜູ້ທີສາມເນາະ. ອັນນີ້ອ້າຍ ອັນນີ້ອ້າຍຜູ້ທີສີ່ເນາະ. ເຈົ້າ ຈັກໜ່ອຍເຈົ້າຈັບໃຫ້ຂ້ອຍເດີ. ຂ້ອຍຂໍລໍເລີຍຕິ. ເອື້ອຍເນາະ ອັນນີ້ອ້າຍເຂີຍ. ອັນນີ້ກໍອ້າຍເນາະ. ອັນວິນກຳດຽວ. ກິນຫຍັງນີ້? ກິນຟອດປະນີ້. ຈັກໜ້ອຍຂ້ອຍຊິໃຫ້ເຈົ້າຣີວິວອາຫານເດີ. ຂ້ອຍຣີວິວບໍ່ເປັນ. ໜ້າເຈົ້າຣີວິວບໍ່ເປັນນັ້ນແຫຼະ ແຮງດີ ຣີວິວໂລດ. ຂ້ອຍມັກຄົນຣີວິວບໍ່ເປັນເນາະ. ເມນູເຮົາມື້ນີ້ ໃນ ປີ້ງໝາເນາະ. ເອີຍ ບັກຫ່ານີ້ ປີ້ງໝາເນາະ. ບໍ່ແມ່ນເນາະ ປີ້ງແມວ. ເອົານ້ຳກ່ອນ ຈອກຈະເນາະ. ອັນນັ້ນ ມາເລີຍ ກິນເບຍບໍ່? ໂອ້ ອ້າວ ກິນນ້ຳ ເພິ່ນກິນຕອນ ໃສ່ໄດໂນເສົາ ໃສ່ໄດໂນເສົາເນາະ. ເຮີ້ຍ ອີຫຍັງຂອງມຶງ? ຮ້ອນແທ້ຮ້ອນວ່າເວີຍ. ອັນນັ້ນ ກໍດີກວ່າສອງມື້ກ່ອນ. ໃສ່ໄດໂນເສົາມາໃສ່ກ່ອນ ຂາໝູເນາະ. ນະ ດຽວຈັກໜ້ອຍຣີວິວເມນູ. ຂາໝູນີ້ໄຂ່ມັງກອນ. ອັນນັ້ນ ງານດອງຫວຽດກັບ ໂຕະງານດອງຫວຽດກັບງານດອງລາວຊິຕ່າງກັນຈັ່ງໃດ? ຕ່າງກັນຈັ່ງໃດວະ? ເອົາ ຕ່າງກັບຫວຽດກັບລາວເທົ່ານັ້ນເອງນະ. ບໍ່ ໂຕະແບບເຂົາວາງອາຫານນະ ເຂົາເອົາອາຫານອອກມານະ. ບໍ່ຄືກັນ. ອ້າວ ຂ້ອຍບໍ່ຊິບອກ. ຫວຽດເຂົາກໍຊິ ລາວກໍຊິວາງໄວ້ຢູ່ໂຕະເບິດເລີຍແມ່ນບໍ່ລະ? ຫວຽດກໍຊິ ມັນຕ້ອງມີອອກມາ ເອົາອອກມາທີລະຢ່າງ ທີລະຢ່າງ ທີລະເມນູເນາະ. ແມ່ນ. ປິດທ້າຍດ້ວຍຫຍັງ? ໝາກໄມ້ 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 ແນວຂອງເບົາຫັ້ນແຫຼະ. ແລ້ວກໍເມືອໃຜເມືອມັນ. ແມ່ນເນາະ. ສ່ວນບັກໃດມີວຽກລ້າງຖ້ວຍກໍຄືລ້າງຖ້ວຍຄືເກົ່າ. ເນາະ ຄືນນີ້ລ້າງຖ້ວຍເນາະ. ໃຄແນ່ມີອັນນັ້ນ ມີ ມື້ນີ້ມີທາງຍ່າງເນາະ ທາງງານເພິ່ນຈັດ ທາງງານເພິ່ນຈັດໃຫ້. ມີເຂົ້າຈີ່ເນາະ. ແລະ ອັນທີ່ຂາດບໍ່ໄດ້ກໍຄືເຂົ້າຈີ່ ຄັນງານຫວຽດ ເນາະ. ເປັນຫຍັງ? ເອົ້າ ມັນຖືກ. ມັນຖືກ ມັນຖືກ. ເອົາ ໃຊ່ລະ. ເອົ້າ ເປັບຊີເຮົາເດ້ ນ້ຳຫວານເຮົາເດ້ ຜູ້ໃດກິນເບຍກິນເບຍ ຜູ້ໃດກິນນ້ຳຫວານກິນນ້ຳຫວານ. 10 ອີກແລ້ວ. ວ້າວ ບັນຍາກາດທ້ອງຟ້າມື້ນີ້ເນາະ ສວຍງາມ ມາເບິ່ງເນາະ. ປາດ ງາມຄັກເນາະພີ່ນ້ອງເນາະ. ໜ້າງານເຮົາກໍຊິປະມານນີ້. ຜູ້ບ່າວຊິບໍ່ຫຼຽວເບິ່ງຂະໜາດບໍ່ນີ້? ນີ້ເນາະ. ອັນນີ້ແມ່ນເນາະ ທີມງານກຽມຂອງຂວັນມາຝາກຄູ່ບ່າວສາວເນາະ. ສຸດຍອດເລີຍ. ເຄີຍເຫັນບໍ່? ເຫັນ ເຄີຍເຫັນ ອາດຕະປຶງເຮົາບໍ່ຄັນມີຈັກເທື່ອ. ເອົາມາມອບໃຫ້ເນາະ ພວກເຄື່ອງໃຊ້ຂອງສອຍ ຂະໜາດບໍ່ທັນມີລູກເດ້ນີ້. ແມ່ນ ໂອ້ ຄັນມີລູກມຶງເສຍ ບໍ່ທັນມີລູກ ມີຂອງເດັກນ້ອຍມາແລ້ວ. ໝໍ້ພັດລົມ ອ້າຍນ້ອງຢູ່ບໍລິສັດທີ່ເອື້ອຍລາວເຮັດວຽກເນາະ. ຄຶກຄື້ນເລີຍເນາະ ໃນງານຄຶກຄື້ນເລີຍເນາະ. Xin chào cả hội trường, xin chào gia đình của hai họ. Và các bạn ơi, xin bye bye gia đình, cho công ty Vinaset Pantun Atapu một ít thời gian để dành trọn vẹn niềm vui cho hai bạn của lễ cưới hôm nay. Sau đây, xin mời hai cô dâu và chú rể đâu ạ? Xin mời cô dâu và chú rể bước lên sân khấu ạ. Hiện tại là cô dâu chú rể đang ở hướng nào? Xin quay về sân khấu ạ. Cô dâu ơi! Chú rể ơi! Xin mời toàn thể anh em cán bộ, công nhân viên Atapu, đại diện cho tập thể nhà máy gửi đến hai em trăm năm viên mãn, bạc đầu phu thê. Chúc hai em hạnh phúc. Anh em Atapu! ກັບຈາກງານດອງແລ້ວເນາະ. ຕອນນີ້ຄືເຮົາພາລະກິດພິເສດ. ອ້າວ ບໍ່ໄດ້ລັອກ. ໂອ້ ເປີດແອເຢັນວະ. ນີ້ເນາະ. ມາໄວ້ ໄວ້ນີ້ແຫຼະເນາະ. ຫຼັງຈາກນັ້ນເຮົາກໍແບ່ງກັນບັດນີ້. ເອົ້າ ໄປເຮົາ ແກະດີ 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 ຄົນລະຊ່ອງ ຊ່ອງ ຊ່ອງ. ຊິແກະຫຍັງ? ອັນນີ້ມັນຈັບໄດ້ນີ້ເດ້ ເຫັນບໍ່? ນີ້ ນີ້ ເຫັນບໍ່? ມີແຕ່ມືແຫ້ວ ມືກູເດ້. ສະແດງວ່າຊຽນນີ້ ເຮັດມາຫຼາຍຊຽນນີ້. ອັນນີ້ເຈົ້າຂອງ ອັນນີ້ຫຍັງ? ບໍ່ຮູ້ຕົວໃດ. ອັນກະແຈຫ້ອງວະ? ບໍ່ຮູ້ ລອງໄປລັອກເບິ່ງ. ເບິດແລ້ວແຫຼະຕອນນັ້ນ. ໂອເຄເນາະ. ນີ້ແມ່ນກະແຈຫ້ອງຂອງເຮົາ. ພາລະກິດ ມາ ເອົາ ໂອ້ ສາວຫວຽດເນາະ. ໂສດເດີ. ເສີ ໂສດ ໂສດເດີ ແຕ່ມີແຟນແລ້ວຊື່ແຫ້ວ. ນີ້ມັນໃສ່ຊຸດນີ້ໄປຜູ້ບ່າວຫວຽດຫຼຽວເຕັມ. ອັນນີ້ ເຫັນບໍ່ນີ້? ອັນນີ້ ນີ້ມັນໃສ່ຊຸດນີ້ໄປ ຜູ້ບ່າວຈີນຫຼຽວເຕັມເລີຍເນາະ. ພາລະກິດງານດອງກໍຊິຈົບພຽງເທົ່ານີ້ເນາະ. ກໍບັນຍາກາດກໍຊິເປັນແບບທຸກຄົນເຫັນແລ້ວເນາະ. ພາລະກິດຕໍ່ໄປກໍຊິໄປເບິ່ງຄົນເມົາເນາະ. ເຮົາບໍ່ກິນເບຍ ເຮົາກິນແຕ່ເປັບຊີເນາະ. ເຢັນເຂົ້າມາໃນຫ້ອງ. ເຈີກັນທຸກຄົນເນາະ. ງານດອງກໍຊິສະໄຕລ໌ປະມານນີ້ເນາະ ແຕ່ວ່າຍັງຊິມີອີກ. ຈົບງານຢູ່ລາວແລ້ວ ຊິໄປເຮັດງານຢູ່ຫວຽດ ເຮັດຢູ່ເຮືອນເຈົ້າບ່າວ. ຫຼັງຈາກນັ້ນເຈົ້າສາວກໍຊິຢູ່ກັບເຈົ້າບ່າວເລີຍ. ພໍ່ແມ່ກໍຊິກັບລາວເນາະ ແຕ່ວ່າລາວກໍມາເຮັດວຽກຢູ່ລາວຄືເກົ່າຫັ້ນແຫຼະ ເພາະວ່າລາວກໍຢູ່ຂຶ້ນນຳຫວຽດເນາະ. ຫວຽດເຂົາຊິເຮັດເຮືອນເຈົ້າສາວ ແລ້ວກໍເຮືອນເຈົ້າບ່າວ ສອງບ່ອນ. ໂອເຄ ເຈີກັນທຸກຄົນ ບາຍບາຍ. ຄລິບຕໍ່ໄປ ຄລິບສຳລັບງານ Wedding My Sister ຂໍຈົບພຽງເທົ່ານີ້. ບາຍບາຍ.